ມາຂອບເອື້ອຍຂອບອ້າຍ ຂອບພີ່ຂອບນ້ອງ ທີ່ວ່າແຕ່ກ່ອນເຄີຍຢູ່ເຄີຍຫຼິ້ນເຄີຍກິນນຳກັນເນາະ ວ່າຊິບໍ່ໄດ້ມາດຸຄືແຕ່ກີ້ແລ້ວ. ທຸກຢ່າງມັນກະຕ້ອງເດີນໜ້າຕໍ່ໄປ. ສະຫຼຸບເຮົາປອບເຈົ້າ ຫຼືເຈົ້າຄົນປອບເຮົາເດນີ້? ບໍ່ຢາກໃຫ້ເຮົາມາຫັ້ນນະ. ມາ ເຮົາຊິມາຫາ. ອ້າວ ຊິໄດ້ອອກເມືອແລ້ວ ບັດມາແລ້ວຊິມາແວະເອົາມົກນຳ. ເອີ ມາ ຍັງຊິໄດ້ມາຫາຢູ່. ເອີ ມາຢ້ຽມມາຢາມຢູ່ ແຕ່ບໍ່ໄດ້ດຸຄືແຕ່ກ່ອນ ແຄ່ນັ້ນຊື່ ໆ. ປີໜຶ່ງມາເທື່ອໜຶ່ງສອງເທື່ອ. ແນວເນາະ ຄອບຄົວອິນດີ້ນີ້ກະສ່ຳວ່າເປັນຄອບຄົວໜຶ່ງທີ່ອາລິຕ້າມາຢູ່ປາກເຊແຫຼະ ໄດ້ຮັບຄວາມອົບອຸ່ນ. ເພິ່ນຕ້ອນຮັບຢ່າງດີເນາະ. ບັນຍາກາດແບບຄ້າຍໆຄືຢູ່ບ້ານສວນຫັ້ນນະ ຄືແບບໝູ່ຄູ່ອີ່ຫຍັງມາ ເຮົາກໍຕ້ອນຮັບເປັນຢ່າງດີ ຄືເຮົາມາຢູ່ນຳເພິ່ນ ມາກິນມາຢູ່ນອນກະຫຼາຍມື້ ບາງເທື່ອເຮົາກໍເກງໃຈເນາະ ແຕ່ວ່າເພິ່ນກໍວ່າບໍ່ເປັນຫຍັງລູກ ກໍຍັງຕ້ອນຮັບ ກໍສ່ຳລູກສ່ຳຫຍັງກັນຫັ້ນແຫຼະເນາະ. ໄອ້ນີ້ເຂົ້າໃຈເບິດ ບໍ່ມີໃຜບໍ່ເຂົ້າໃຈໃນຄອບຄົວ. ໂດຍ ບໍ່ຕິບໍ່ວ່າອີ່ຫຍັງ. ໂດຍ ແລ້ວແຕ່ ແຕ່ວ່າດຽວນີ້ເຮົາກໍຍອມຮັບວ່າຕົວເອງເຂັ້ມແຂງ ຕາກັບຕົວເອງ ຕອນເມືອບ້ານທຳອິດກໍສາຫັກຄືກັນ ກໍຍັງຮັກແພງ ຍັງຫວັງດີຕໍ່ກັນຢູ່ ພຽງແຕ່ວ່າເຮົາຕ່າງຄົນຕ່າງເດີນໜ້າຕໍ່ ມີແຕ່ຢາກໃຫ້ທຸກຄົນເຄົາລົບໃນການຕັດສິນໃຈຂອງເຮົາ. ແມ່ນ ແມ່ນ ບໍ່ຢາກໃຫ້ທຸກຄົນແບບວ່າ ເອີ ຍ້ອນລາວເປັນແນວນີ້ບໍ່ ຫຼືວ່າຍ້ອນເຮົາຜິດ ລາວຜິດ ບໍ່ມີໃຜຜິດໃຜຖືກ ບໍ່ມີໃຜຜິດໃຜຖືກ ມັນຂຶ້ນກັບຄົນສອງຄົນ. ຮາຍ ສະບາຍດີ ຍິນດີຕ້ອນຮັບເຂົ້າສູ່ຊ່ອງອາລິຕ້າສາວຜົມຍາວເດີ. ຫຼັງຈາກທີ່ມາແວະຢ້ຽມຢາມ ຫຼືວ່າມານອນທີ່ເຮືອນບ່າວສຸກອິນດີ້ແລ້ວເນາະ ເຮົາກໍໄດ້ມ້ຽນເຄື່ອງມ້ຽນຂອງ. ເມື່ອຄືນນີ້ນອນຢູ່ຫ້ອງບ່າວນ້ອຍເນາະ ບ່າວນ້ອຍຢູ່ວຽງ ມ້ຽນໃຫ້ແລ້ວເດີ ບ່າວນ້ອຍເດີ ນີ້ ສະອົງສະອາດຄືເກົ່າ. ໃຜຊິມານອນ? ຢ່າແລະ ນອນກ່ອນແຫຼະ. ເອົາ ຕ້ອງຂອບໃຈບ່າວສຸກເດີ ບ່າວສຸກ ບ່າວສຸກ. ຮະ? ນ້ຳກໍຍັງບໍ່ໄດ້ອາບ. ຈ້າ ຕ້ອງຂອບໃຈເດີ ທີ່ຕ້ອນຮັບເດີ. ເປັນຫຍັງເດີ ມື້ຄືນນີ້ມາຫຼິ້ນມາຢາມເດີ ເປັດສອງໂຕ ເບຍສີ່ແກັດ. ຈະໄປຢາມບ້ານໃຜເດີ? ໄປຢາມຄືນ ໄປຫຼິ້ນຮ້ານອາລິດ ຮ້ານໃໝ່ເພິ່ນ. ເພິ່ນຂາຍຢູ່ໃນອັນນັ້ນ ເມືອງເຊໂນ ວົງວຽນ ວົງວຽນເຊໂນເລີຍນະ ມາແຕ່ບ້ານອ້າຍສີຫັ້ນນະ. ໂຕແຖວທະນາຄານນະບໍ່? ແມ່ນ ແຖວທະນາຄານເລີຍ. ຄັນສົມມຸດເຈົ້າໄປສະຫວັນ ເຈົ້າອອກມາທາງຫຼັກ 35 ໄປເຊໂນ ກະຊິຈອດຢູ່ສາມແຍກແຖວເຊໂນພອຍເລີຍ. ເຄີຍແວະບໍ່ເຊໂນພອຍ? ເຄີຍ ຢູ່ຫັ້ນແຫຼະ ເຮົາບໍ່ທັນໄດ້ແວະຈັກເທື່ອ ແຕ່ເຂົາເປີດໃໝ່. ຕ້ອງຂອບໃຈເດີທີ່ຕ້ອນຮັບເປັນຢ່າງດີເນາະ. ມາລາໄດ້ມື້ນີ້ ນີ້ເນາະ. ເອີ ມາລາໄດ້ ຈະມາອີກ. ເອົາມາລູກມາ ເອີ ເອົາແລ້ວ ມາ ຊິມາເອງເນາະອາລິດ. ມາເອງ ມາເກັບເຄື່ອງ ແລ້ວກະແບບມາແວະຢາມເລີຍເນາະ ເພາະວ່າຄັນຂ້າມເມືອແລ້ວເຮົາຊິບໍ່ໄດ້ເຂົ້າມາ ເພາະວ່າເຄື່ອງເຕັມລົດ ເຕັມຫຼັງກະບະຊີ້ນະ. ມາຊ່ວງ ມື້ແລງໄປເດີ ຊິກ່ຽວເຂົ້າ ຊວນອີຕີບຕິ ຄັນອີຕີບ ຊວນ ໄປກໍໄປ ຊວນຫັ້ນແຫຼະ. ດຽວໄປ ຈັ່ງໃດ? ສະບາຍດີ ສະບາຍດີ ລິດສາວຕາຕິດເດີ. ເປັນໃດຄວາມຮູ້ສຶກທີ່ໄດ້ມາສຳຜັດບັນຍາກາດບ້ານຕ່າງຫຼັງຄອບຄົວອິນດີ້? ມ່ວນ ເພິ່ນຕ້ອນຮັບອົບອຸ່ນແຮງເນາະ ດີແຮງ ເພິ່ນລ້ຽງດີແຮງ ອີ່ມຢູ່ດຽວນີ້ ຫາກໍກິນເຂົ້າແລ້ວ. ນອນຫຼັບຝັນດີບໍ່? ນອນຫຼັບຝັນດີ ບ່ອນນອນກໍມີແອໃຫ້ຄົບ ເຖິງວ່າບັນຍາກາດຊິຮ້ອນ ແຕ່ກໍ ເອີ ເຂົ້າໄປໃນຫ້ອງກໍເຢັນຫັ້ນນະ ກໍຍັງມີບ່ອນໃຫ້ເຮົາພັກຜ່ອນ. ຢາກມາອີກບໍ່ນີ້? ຢາກມາອີກ ຄັນມີໂອກາດກໍຊິຢາກມາຕອນກ່ຽວເຂົ້າຫັ້ນນະ ມັກບັນຍາກາດ ແຕ່ບໍ່ແມ່ນວ່າກ່ຽວເດີ. ບໍ່ແລ້ວ ຕ້ອງມາກ່ຽວ ກ່ຽວເປັນ ຈະໄປກ່ຽວມືກ່ຽວແຂນ. ຊິພາມາ ກ່ຽວເຂົ້າ ຍາມກ່ຽວເຂົ້ານາ ມີສົງການເດ້ ຍາມກ່ຽວເຂົ້ານາແຊງຢູ່ບໍ່ມ່ວນ ມັນຮ້ອນ. ປະມານ 2 ເດືອນໃດ ບັນຍາກາດດີ? 5 ປີ ປະມານເດືອນ 10 10 ຕຸລາ ເດືອນ 11 ແລ້ວເນາະ ກ່ຽວເຂົ້າ 10 11 ເນາະ ປະມານນັ້ນ. ເກີດປີໃດກໍສຸກເຈົ້ານະ? ປີ 2000 ປີ 2000 ຫວາ? ອ້າວ 26 ປີແລ້ວອັນນີ້ ຄິດວ່າຍັງ 24. ໜ້າຄືໜຸ່ມບໍ່? ບໍ່ ຄິດເຫັນ 2 ປີຫຼັງຊະດອກ ເພາະວ່າອາລິດເກີດປີ 2002 ແມ່ນ ສຸກເກີດປີ 2000 ໝູ່ເກີດ 2004 ແຕ່ວ່າແຮກສ່ຽວກັນ ແຮກສ່ຽວ ອາລິຕາພາແຮກສ່ຽວໄປເບິດ. ໃດລຸ້ນໃດ ສ່ຽວເບິດເລີຍ. ຊິຮ້ອງອ້າຍແລ້ວ ວັນນີ້ເປັນສ່ຽວບໍ່ໄດ້ແລ້ວ ຊິຮ້ອງອ້າຍສຸກເດີ ຂອບໃຈເດີອ້າຍສຸກເດີ ໃຫ້ເອີ້ນອ້າຍບໍ່? ໂອ້ຍ ເອີ້ນຫຍັງກໍເອີ້ນ ຂົນລຸກບໍ່ ເອີ້ນອ້າຍ ຢາກບໍ່ຢາກຕາຍ ເອີ້ນມາເອີ້ນອ້າຍ ເອີ້ນໃນໜ້າກ້ອງ ຫຼັງກ້ອງເຮົາກໍຈັ່ງເອີ້ນໃໝ່. ສະບາຍດີອາວານ ມາເດີ ໂດຍ ມາ ຢ້ານຄືວັນນີ້ເລີຍເນາະ ຂ້ອຍໃຈບໍ່? ມີຄວາມຮູ້ສຶກແນວໃດມາຮອບນີ້ ແຕກຕ່າງບໍ່? ມາຖາມ ຊິໄຫ້ເຫາະ ເຮົາພີ້ຄວນໄຫ້ນະ ຄ່ອຍນຳຢາ ອີ່ແມ່ກໍອາບນ້ຳເນາະຢູ່ເທິງ ພາກັນນັ່ງເວົ້ານັ່ງລົມກັນ ໂອ້ຍ ອັນນີ້ລາວແບບລາວຄິດຮອດ ລາວຄອຍນຳ. ສະບາຍດີປ້າລຸງເນາະ ສະບາຍ ສະບາຍດີນະ ສະບາຍດີປ້າລຸງ ອີ່ແມ່ເປັນຫຍັງນະ? ອີ່ແມ່ເປັນຫຍັງ? ອ້າວ ອີ່ແມ່ ເອົ້າ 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 ວານເຮົາຊິໄຫ້ນຳນະ ເຮົາກາຍຍາມມີນ້ຳຕາແລ້ວເດ້ເຮົານະ ຄືວ່າເນາະ ເຮົາໄດ້ນັ່ງເວົ້າໄດ້ນັ່ງລົມກັນແບບ ບາງເທື່ອເຮົາເປັນຜູ້ຍິງກັນ ເຮົາກໍເຂົ້າໃຈຊີ້ນະ ແລ້ວກໍຄ່ອຍໃຈຫັ້ນແຫຼະ ຂອງອາລິຕາເວົ້າວ່າ ມາຂອບເອື້ອຍຂອບອ້າຍຂອບພີ່ຂອບນ້ອງ ທີ່ວ່າແຕ່ກ່ອນເຄີຍຢູ່ເຄີຍຫຼິ້ນເຄີຍກິນນຳກັນເນາະ ວ່າຊິບໍ່ໄດ້ມາດຸຄືແຕ່ກີ້ແລ້ວ. ທຸກຢ່າງມັນກະຕ້ອງເດີນໜ້າຕໍ່ໄປ. ສະຫຼຸບເຮົາປອບເຈົ້າ ຫຼືເຈົ້າຄົນປອບເຮົາເດນີ້? ບໍ່ຢາກໃຫ້ເຮົາມາຫັ້ນນະ ມາ ເຮົາຊິມາຫາ ແຕ່ອາດຊິໄດ້ມາແບບໃນຖານະນ້ອງສາວແລ້ວ ເຮົາຢູ່ພຸ້ນເດີ ໄປຫຼິ້ນ ດຽວຊິຕ້ອນຮັບ ຄືຈະຕ້ອນຮັບເຮົານີ້ແຫຼະເນາະ. ມື້ຄືນນີ້ ວານລາວກໍໄປຂາຍເຄື່ອງຂາຍຂອງ ລາວກໍມາປະມານ 2-3 ໂມງກາງຄືນເນາະ ແຕ່ວ່າອາລິຕາເຂົານອນຕັ້ງແຕ່ 12 ໂມງເລີຍເນາະ ຫາກໍມາເຫັນກັນຕອນເຊົ້ານີ້ ກິນເຂົ້າກິນນ້ຳ ແລ້ວກໍໄດ້ນັ່ງເວົ້ານັ່ງລົມກັນເນາະ ລາວກໍບໍ່ຢາກໃຫ້ເປັນແນວນີ້ຫັ້ນແຫຼະເນາະ ລາວກໍຄິດເຫັນຄິດຮອດ ໃຈຫາຍນຳ. ບໍ່ຢາກໃຫ້ແບບ ເອົາວະ ວ່າແລ້ວ ມີແບບຄົນລະຄົນໜຶ່ງຫຼັງຕາ ແມ່ ການເຊີນໄປສູ່ກັນມາສູ່ກັນ ເຮີ້ຍ ແມ່ນ້ຳຕາຕື່ນ. ອ້າວ ຊິໄດ້ອອກເມືອແລ້ວ ບັດມາແລ້ວຊິມາແວະເອົາມົກນຳ. ແມ່ ຍັງຊິໄດ້ມາຫາຢູ່ ມາຢ້ຽມມາຢາມຢູ່ ແຕ່ບໍ່ໄດ້ດຸຄືແຕ່ກ່ອນ ແຄ່ນັ້ນຊື່ໆ. ປີໜຶ່ງມາເທື່ອໜຶ່ງສອງເທື່ອ ແນວເນາະ ຄອບຄົວອິນດີ້ນີ້ກະສ່ຳວ່າເປັນຄອບຄົວໜຶ່ງທີ່ອາລິຕາມາຢູ່ປາກເຊແຫຼະ ໄດ້ຮັບຄວາມອົບອຸ່ນ. ເພິ່ນຕ້ອນຮັບຢ່າງດີເນາະ ບັນຍາກາດແບບຄ້າຍໆຄືຢູ່ບ້ານສວນຫັ້ນນະ ຄືແບບໝູ່ຄູ່ອີ່ຫຍັງມາ ເຮົາກໍຕ້ອນຮັບເປັນຢ່າງດີ ຄືເຮົາມາຢູ່ນຳເພິ່ນ ມາກິນມາຢູ່ນອນກະຫຼາຍມື້ ບາງເທື່ອເຮົາກໍເກງໃຈເນາະ ແຕ່ວ່າເພິ່ນກໍວ່າບໍ່ເປັນຫຍັງລູກ ກໍຍັງຕ້ອນຮັບ ກໍສ່ຳລູກສ່ຳຫຍັງກັນຫັ້ນແຫຼະເນາະ. ແຕ່ມາຮອບນີ້ກະສ່ຳວ່າມາ ໄປມາລາຄອບ ຊິສ້າງມາຄອບວ່າຊິບໍ່ໄດ້ມາດຸຄືແຕ່ກ່ອນຊື່ໆ ບໍ່ໄດ້ມາດຸຫັ້ນນະ ໂດຍເນາະ. ໂອ້ຍ ໂດຍ ຊິມາຢາມຢູ່ ມີແຕ່ເຈົ້າໄປທາງສະຫວັນແລ້ວກໍໄປຢາມໃຫ້ເດີ ຄອບຄົວບ້ານສວນພ້ອມຕ້ອນຮັບຄືກັນ. ອັນນີ້ຄອບຄົວອິນດີ້ ຢູ່ຫັ້ນຄອບຄົວບ້ານສວນ. ອິນດີ້ເນາະ ຢາກຊິໄປ ຄັກອີ່ຫຼີ ມັນບໍ່ພໍຊິມີໂອກາດຊິໄດ້ໄປເນາະ ສະຫວັນກໍບໍ່ເຄີຍເຫັນຈັກເທື່ອ. ອາລິຕາຊື້ລົດໃໝ່ແລ້ວມາຮັບລາວໄປເດີ. ຄັນເຮົາອອກລົດເດີ ຄັນເຮົາອອກລົດປີໃດວະ ໃຫ້ບ່າວສຸກອອກກ່ອນ. ປານໃດບ່າວສຸກຊິອອກລົດໃໝ່ນີ້ເດ້ ລົດເພິ່ນກໍເນາະ ໄປຈັກແຂວງ ແລ້ວລົດ ຊິເໝົາລົດຕູ້ ຊິພາເຈົ້າໄປຢ້ຽມຢາມບ້ານສວນເດີ. ໄປຢູ່ຈັກທິດໜຶ່ງໄດ໋ ໄປຈັດ ໄດ້ບໍ່? ຈັດທຣິບໃສ່ລາວເລີຍ. ກະວ່າຢູ່ໄດ້ຈັກມື້ກະນີ້ ກະໄດ້ຢູ່ດອກ ສ່ຳທິດໜຶ່ງເນາະ. ສ່ຳທິດໜຶ່ງໄດ້ຢູ່. ໂດຍ ມີແຕ່ກຽມຊິອອກໄປເກັບເຄື່ອງເກັບຂອງຢູ່ປາກເຊແຫຼະ ເພາະວ່າເຄື່ອງຢູ່ຫັ້ນຫຼາຍ ແລ້ວກະມີແຕ່ສອງຄົນສາມຄົນສ່ຳນີ້ແຫຼະ ເພາະວ່າໝູ່ຄູ່ສາວໜ້ອຍ ສາວລັດ ສາວປູເພິ່ນກະຂຶ້ນວຽງຫັ້ນ. ສາວລັດກໍໄປ. ແມ່ນ ຄ່ອຍໆເກັບໆໃຫ້ມັນທັນ ມື້ອື່ນກັບເດີ ແມ່ເດີ ຂອບໃຈ ຢູ່ດີມີແຮງ ຄິດຮອດ ຮັກແພງຄືເກົ່າ. ມາເຫັນກັນແບບນ້ຳຕາໄຫຼ ຄິດເຫັນຄືແຕ່ເກົ່າ. ຄິດເຫັນແຕ່ກີ້ເນາະ. ມາ ວັນນີ້ກໍວັນ ວັນຜູ້ນີ້ ອັນນີ້ກໍສ່ຳເອື້ອຍຜູ້ໜຶ່ງເນາະ. ນີ້ ເວົ້າບໍ່ອອກ ລາວຄອຍ ຢາກໃຫ້ແບບ ລາວຄິດຮອດ ລາວຄອຍນຳຫັ້ນນະ ຄົນເຄີຍຢູ່ ຄົນເຄີຍໄປມາຫາສູ່ກັນເນາະ. ແຕ່ແຄ່ມາໃນຖານະອື່ນຊື່ໆ ບໍ່ແມ່ນຖານະເກົ່າແລ້ວ ກໍຍັງເປັນພີ່ເປັນນ້ອງກັນຄືເກົ່າ ຂອງແຕ່ກີ້ເນາະ. ຖານະນ້ອງສາວຫັ້ນແຫຼະ ຖານະນ້ອງສາວຄືເກົ່າ ແຕ່ບໍ່ແມ່ນນ້ອງໃພ້ນັ້ນຊື່ໆ. ຄວາມຊົງຈຳຍັງມີກັນຫຼາຍເນາະທຸກຄົນ ມາຢູ່ປາກເຊ 2 ປີ ບໍ່ມີບ່ອນໄປ ກະມີແຕ່ມາຫຼິ້ນຢູ່ ມານີ້ຕະຫຼອດແມ່ນບໍ່? ແມ່ນ ມາຕະຫຼອດ ມາຫຼິ້ນມານອນຢູ່ນີ້ຕະຫຼອດ. ເຄີຍຢູ່ດົນສຸດເປັນທິດພຸ້ນບໍ່ຈັກ ຢູ່ໃນນີ້ຮະ. ແມ່ນ ໃນຊ່ວງທີ່ແບບເບິດໄຟຫຼືອີ່ຫຍັງຫັ້ນນະ ມາກິນມາຢູ່ຢູ່ນີ້. ຢູ່ນີ້ກະຮັກແພງ ຮັກແພງສ່ຳນ້ອງນຸ່ງນີ້ແຫຼະພີ່ນ້ອງ. ແມ່ນ ຮັກແບບ ຄືສາວລິຕາລາວກະມາກັບບ່າວເຜິ້ງອີ່ຫຍັງກະຮັກແຫຼະ ບໍ່ຮູ້ຊິວ່າອີ່ຫຍັງ ແຕ່ວ່າ ເຮົາມາເຫັນ ເຮົາກະເຫັນຫັ້ນນະ ເຮົາກະເຫັນ ເຮົາກະເບິ່ງອອກຄວາມອົບອຸ່ນ ແຕ່ເຮົາກໍຢາກໃຫ້ເຮົາໄປໄກກວ່ານີ້ ໂດຍທີ່ແບບ ໄກໂດຍທີ່ແບບບໍ່ຕ້ອງເປັນຈັ່ງຊີ້ນະ. ແມ່ນ ແມ່ນ ຖ້າເລືອກໄດ້ກະເນາະ ບໍ່ຢາກ ມັນກໍມີເວລາຂອງມັນແຫຼະເອື້ອຍ. ຢາກໃຫ້ເຮົາເປັນທີມງານທີ່ແບບໄປໄກ ແມ່ນ ໄປນຳກັນໄດ້ໄກກວ່ານີ້. ແມ່ນ ບໍ່ຢາກໃຫ້ມັນແບບ ຈົບແບບນີ້ ຕ້ອງມາຈາກມາລາກັນເນາະ. ຢາກໃຫ້ເຮົາເປັນຄອບຄົວດຽວກັນ. ໂດຍ ແບບວ່າຈິດໃຈເຮົາກໍເພາະແບບຄິດອີ່ຕົນຈັ່ງຊີ້ນະ. ແມ່ນ ຄິດອີ່ຕົນທຸກຄົນ ບໍ່ແມ່ນຊິວ່າອີ່ຕົນຜູ້ດຽວ. ໂດຍ ອີ່ຕົນເຈົ້າ ອີ່ຕົນມາເສີ ຖ້າຄືນ ແຕ່ວ່າແບບວ່າເຮົາບໍ່ທັນໄດ້ຢູ່ນຳກັນ. ແມ່ນ ແຕ່ກໍນັ້ນແຫຼະ ລອງເບິ່ງ ກໍລອງແຍກກັນໄປໃຊ້ຊີວິດເບິ່ງ ຖ້າສົມມຸດວ່າຍັງອັນນັ້ນ ຄັນມີບຸນວາສະໜາຕໍ່ກັນມັນຫາກ ຫັ້ນແຫຼະ ຍັງຊິໄດ້ກັບມາ ເປັນຂອງກັນມັນຫາກກັບຄືນມາດອກ. ເປັນເລື່ອງຂອງອະນາຄົດເນາະ. ແຕ່ຊຸມື້ນີ້ກະຍັງຮັກແພງ ຍັງຫວັງດີຕໍ່ກັນຢູ່ ພຽງແຕ່ວ່າເຮົາຕ່າງຄົນຕ່າງເດີນໜ້າຕໍ່ ປະມານ ສະບາຍໃຈທຸກຄົນ. ໂດຍ ແມ່ກໍບໍ່ໄດ້ຂັດຂືນ ແຕ່ວ່າມັນຄອຍ ແມ່ນ ຄອຍໃຈເນາະ ໃຈຫາຍຊີ້ເນາະ. ໃຈຫາຍ ເຮົາບໍ່ຢາກໃຫ້ເປັນແນວນີ້. ແມ່ນ ກະ ຢາກໃຫ້ເປັນຄອບຄົວ. ແມ່ນ ບໍ່ຢາກໃຫ້ເປັນຄົນອື່ນຈັ່ງຊີ້ ຢາກໃຫ້ເປັນຄອບຄົວໃຫຍ່ໆຈັ່ງຊີ້ນະ. ເຖິງເຮົາຊິບໍ່ໄດ້ຢູ່ໃກ້ກັນ ແຕ່ວ່າ ເຮົາຜູກພັນ. ແມ່ນ ແຕ່ວ່າເຮົາຮັກແພງກັນຈັ່ງຊີ້ນະ. ດົນໆມາຢາມກັນກໍດີໃຈ. ໂອ້ຍ ບໍ່ລືມດອກ ອີກ 10 20 ປີ ຄັນສົມມຸດເຮົາມາປາກເຊ ເຮົາກໍຊິບໍ່ລືມມາຫາເຈົ້າຢູ່ນີ້ ຊິບໍ່ລືມຄອບຄົວອິນດີ້. ສ່ຳພີ່ສ່ຳນ້ອງເນາະ ສົມມຸດວ່າ 5 ປີ 10 ປີ ເຮົາມີລູກມີຫຼານ ມີຄອບມີຄົວ ເຮົາກໍຊິພາມາຢາມ ເຮົາກໍຊິແບບເລົ່າເລື່ອງລາວທີ່ແບບຜ່ານມາ. ອັນນີ້ຮັກແພງຄືເກົ່າ ຮັກເບິດແຫຼະ ຮັກເຈົ້າ ຮັກເພິ່ນ ຮັກ. ໂດຍ ບໍ່ຢາກໄດ້ກໍຮັກຫັ້ນແຫຼະ ເຮັດຈັ່ງໃດກໍຮັກ. ສ່ຳວ່າແບບວ່າ ຕັດສິນໃຈຈັ່ງໃດກໍຄືເກົ່າ ຄືເກົ່າ. ເຄົາລົບການຕັດສິນໃຈເນາະ. ສ່ຳແບບວ່າເອື້ອຍວັນກັບແມ່ນີ້ແບບເປັນຕົວແທນຂອງ FC ເລີຍ FC ເພາະວ່າ FC ຫຼາຍຄົນກະບໍ່ຢາກໃຫ້ເປັນແບບນີ້ຫັ້ນແຫຼະ. ແຕ່ເຮັດຈັ່ງໃດຊະ ຄົນເຮົາຄັນມັນຢູ່ນຳກັນແລ້ວບໍ່ມີຄວາມສຸກ ເຮົາກໍຕ້ອງເດີນໜ້າຕໍ່ ຈົບກັນໂດຍດີໄດ໋ ບໍ່ແມ່ນຈົບກັນບໍ່ດີ ຈົບກັນໂດຍດີ. ພຽງແຕ່ວ່າເຮົາບໍ່ໄດ້ອອກມາເວົ້າ ບໍ່ໄດ້ອອກມາເຄື່ອນໄຫວ ຜ່ານມາກະ 4 ເດືອນແລ້ວເນາະ ເລືອກທີ່ຈະງຽບຫຼາຍກວ່າ ເພາະວ່າບໍ່ຢາກໃຫ້ມັນເປັນປະເດັນດຣາມາ ແລ້ວກໍບໍ່ຢາກໃຫ້ທຸກຄົນຄິດນຳຫຼາຍຫັ້ນນະ ຍອມທີ່ຈະງຽບ ແຕ່ວ່າມັນກໍຜ່ານມາແບບ ຄວາມໝາຍວ່າເຮົາກໍທຳໃຈໄດ້ຫຼາຍຂຶ້ນແລ້ວນະ ເຂັ້ມແຂງຂຶ້ນແລ້ວ ເຮົາກໍອອກມາເວົ້າມາວ່າ ຄວາມດີລາວກໍຍັງມີຫຼາຍທຸກຄົນ ມີຫຼາຍ ມີຫຼາຍເລີຍແຫຼະ ແຕ່ພຽງແຕ່ວ່າເຮົາບໍ່ໄດ້ເປັນຄົນຮັກກັນແລ້ວຊື່ໆ ແຕ່ກໍບໍ່ໄດ້ແປວ່າຊິບໍ່ຮັກຫັ້ນນະ. ກໍຍັງຮັກແພງຄືເກົ່າເນາະ ແມ່ນ ກໍຍັງເປັນຫ່ວງເປັນໃຍຄືເກົ່າ. ມີແຕ່ເຮົາລົງເອົາເຄື່ອງເອົາຂອງ ແລ້ວກໍມາຄອບໝູ່ຄອບຄູ່ ຊິບໍ່ໄດ້ມາດຸຄືແຕ່ກີ້ແລ້ວຊີ້ນະ. ຈັກໜ້ອຍເພິ່ນວ່າ ລິຕາໄປໃສນໍ ຄືບໍ່ມາເຫັນໃກ້ ບໍ່ເຫັນມາຢາມ. ໄປບໍ່ລາມາບໍ່ຄອບຊີ້ນະ. ນັ້ນແຫຼະທຸກຄົນ ມີແຕ່ຊິໄດ້ກຽມກັບແລ້ວເນາະ ມີແຕ່ຢາກໃຫ້ທຸກຄົນເຄົາລົບໃນການຕັດສິນໃຈຂອງເຮົາ. ແມ່ນ ບໍ່ຢາກໃຫ້ທຸກຄົນແບບວ່າ ຍ້ອນລາວເປັນແນວນີ້ບໍ່ ຫຼືວ່າຍ້ອນເຮົາຜິດ ລາວຜິດ ບໍ່ມີໃຜຜິດໃຜຖືກ ບໍ່ມີໃຜຜິດໃຜຖືກ ມັນຂຶ້ນກັບຄົນສອງຄົນ. ມັນເປັນເລື່ອງສ່ວນໂຕເນາະ ມັນແບບເປັນເລື່ອງຂອງຄົນສອງຄົນ ບາງເທື່ອມັນອະທິບາຍບໍ່ໄດ້ ມັນເວົ້າບໍ່ໄດ້ ຍອມຮັບແລ້ວກໍເຂົ້າໃຈຫັ້ນນະ. ແມ່ນ ເຂົ້າໃຈທຸກຄົນໃນນີ້ເຂົ້າໃຈເບິດ ບໍ່ມີໃຜບໍ່ເຂົ້າໃຈໃນຄອບຄົວ. ໂດຍ ບໍ່ຕິບໍ່ວ່າອີ່ຫຍັງ. ໂດຍ ແລ້ວແຕ່. ຄັນເຮົາຊ່ວງແລກໆນີ້ປ້າຊິໃຫ້ວ່າບໍ ແຕ່ວ່າດຽວນີ້ເຮົາກໍຍອມຮັບວ່າຕົວເອງເຂັ້ມແຂງ ຕາກັບຕົວເອງ ຕອນເມືອບ້ານທຳອິດກໍສາຫັດຄືກັນ ສາຫັດເດ້ ກໍນັ້ນແຫຼະ ອ້າຍເອື້ອຍນ້ອງກໍພາກັນປົວໃຈເອົາ ປົວເອົາກັນ ຈົນໄຄຂຶ້ນ. ອີ່ຕົນ ໂດຍ ກໍຖືຄືເກົ່າ ຊີວິດຄົນເຮົາຕ້ອງເດີນໜ້າ. ໂດຍ ຄືກັນ ສູ້ໆ ສູ້ ຜູ້ຍິງເຮົາຮັກຕົວເອງຫຼາຍໆ ຊິບໍ່ເຈັບ. ແມ່ນ ນັ້ນແຫຼະ ເວົ້າຫຼາຍແຮ່ງຊິໄຫ້ທຸກຄົນ ຊິໄດ້ກຽມກັບແລ້ວ ຊິໄດ້ກັບແລ້ວເດີບັດນີ້. ຢູ່ດີ ຍັງຮັກແພງຄືເກົ່າເດີເດີ ຂໍໃຫ້ໄປໄກໆ ໂດຍ ໄປໄດ້ໄກໆ ໂດຍ ແບບຕອນນີ້ເປັນຄຸນນະພາບ. ໂອ້ ຊິບໍ່ເສົ້າເລີຍນະ ວ່າເລີຍ ຈະມາໃຫ້ເຮົາອີກ ເຮົາກໍແຮ່ງຂ້ອຍໃຈເລີຍ ແນວຢູ່ປາກເຊມາກໍ 2 ປີພຸ້ນ. ໄປສົ່ງໃຜບໍ່ເຈົ້າ? ໄປສົ່ງບໍ່? ໄປສົ່ງສາວລິຕາບໍ່? ດີໃຈເດ້ ສາວລິຕາເປັນ ດີໃຈ ມີຫຼານນ້ອຍເພິ່ນ. ສະບາຍດີ. ຂ້ອຍມາຮອບໜ້າ ສາຍປ່ານຍັງຊິເປັນສາວແລ້ວ. ດຽວນີ້ຈັກປີແລ້ວເກາະ? 5 ປີ. 5 ປີ ສາວ. ໄປໂຮງຮຽນຢູ່ບໍ່? ບອກແດ່ຕິ ບອກສາວລິຕາຕິ. ຫາກເວົ້າ ເວົ້າເປັນ ເວົ້າເກັ່ງ ຄັນສົມມຸດ ຄັນເພິ່ນຢາກເວົ້າຊີ້ນະ. ຄັນບໍ່ລຶ້ງກໍບໍ່ເວົ້າເນາະ. ແມ່ນ ເປັນນຳເຮົາກໍບໍ່ໄດ້ມາດົນແດ່ ນ້ອງກໍເລີຍແບບບໍ່ຊິນ. ແຕ່ຖາມວ່າຈື່ບໍ່ ກໍຈື່ ຈື່ເຮົາ ເພິ່ນບໍ່ສຳບາຍ. ແມ່ນໆ ໄປ ໄປ ໄປແມ່ ກຽມ ໂຊກຸນ. ສາວລິຕາ ຈະມີຫຍັງຊິເວົ້ານຳຂ້ອຍບໍ່ ບ່າວສຸກ? ບໍ່ ບໍ່ມີຫຍັງຊິເວົ້າເລີຍ ເພາະວ່າເວົ້າກັນເບິດແລ້ວເນາະ. ແມ່ນ ມື້ຄືນນີ້ ໄດ້ຝອຍກັນເບິດແລ້ວມື້ນະ ມື້ຄືນນີ້ເນາະ. ແມ່ນ ບ່າວສຸກກໍຢູ່ເບື້ອງຫຼັງ ຊ່ວງແລກໆເພິ່ນກະເວົ້າກັບເຮົາເບິດເນາະ ວ່າ ລອງໃຫ້ໂອກາດກັນເບິ່ງ ລອງປັບປ່ຽນກັນເບິ່ງ ອີ່ຫຍັງຊີ້ນະ. ເພິ່ນແຮ່ງຜູ້ໜຶ່ງແຫຼະຢູ່ເບື້ອງຫຼັງ ແຕ່ວ່າເພິ່ນຈະບໍ່ຄ່ອຍເວົ້າຕໍ່ໜ້າກ້ອງຫຼືອີ່ຫຍັງດອກ. ແມ່ນ ເພິ່ນຈະເວົ້າແຕ່ສ່ວນໂຕ ເວົ້າສ່ວນໂຕ ລົງສ່ວນໂຕ. ແມ່ນໆ ກໍເປັນໝູ່ທີ່ດີຄົນໜຶ່ງແຫຼະ ສຳລັບອາລິຕາ ບ່າວສຸກນະ ເປັນທັງອ້າຍ ເປັນທັງໝູ່. ເຖິງວ່າຊິດ່າກັນແຮງກໍຢ່າເນາະ ບໍ່ມີຄຽດຫວາ? ແລກໆກໍນັບຖືອ້າຍ ແຕ່ຫຼັງໆມາແບບວ່າ ດ້ວຍຄວາມທີ່ເຮົາເວົ້າຖືກກັນ ແລ້ວກໍແບບ ສະໜິດສະໜົມ ຢູ່ນຳກັນເລີຍ ກາຍເປັນໝູ່ ເປັນຮັກເປັນແພງ ເປັນສ່ຽວ ຫຼືອີ່ຫຍັງ ຊິວ່າສ່ຽວກໍບໍ່ເຊີງເນາະ ແບບຄົນສະໜິດວ່າຊີ້ຊະ. ນັ້ນແຫຼະ ກໍມີແຕ່ຂອບໃຈເນາະ ຂອບໃຈຄອບຄົວອິນດີທີ່ຕ້ອນຮັບເຮົາເປັນຢ່າງດີ ແລ້ວກໍໃຫ້ຄວາມອົບອຸ່ນເຮົາ ສິ່ງທຸກຢ່າງ. ແມ່ນ ໄປ ຖືຊ່ອຍຂ້ອຍໜ່ອຍຕິ ເຂົ້ານີ້ ໄວ້ຊິຖືນີ້ກ່ອນ. ເອີ ໄປຖືຂອງແມ່ ແມ່ ແຕ່ວ່າສາຍປ່ານຈະບໍ່ ຢ່າລືມເງິນສົດ ເອົາໄປໃຫ້ນະ ຈະສົ່ງຢູ່ໃນຕາ ນ້ຳຕົ້ມຂຶ້ນເນາະ. ຮະ? ຕົ້ມຂຶ້ນ ຫຍັງວະ? ອັນໂຕມື້ຄືນເຮົາຕິດໜີ້ລາວ 50 ພັນຫັ້ນເດ. ເອົາເກີບກ່ອນ. ເອົານັ້ນແຫຼະ ເບິດແລ້ວເນາະ. ໜ້າຈະເບິດແຫຼະ ຖ້າລືມກໍຝາກຂົນສົ່ງ ຫຼືວ່າໃສ່ເບາະລົດເຈົ້າ ບັດເຈົ້າໄປສະຫວັນ ເຈົ້າເອົາໄປໃຫ້. ຢາສີຟົງສີຟັນ ໂຟມລ້າງໜ້າ ເອົາເບິດເລີຍເນາະ. ຕອນເຮົາມາຄືບໍ່ຫຼາຍປານນີ້ເນາະ. ບໍ່ ຕອນເຮົາມາຫາມີຄົນຖືຊ່ອຍຫຼາຍຄົນ ຝາກກັນ ໄອລີ ອາຍຸຖືເດ້ຕອນນະ. ໂດຍ ເມືອເລີຍເດີ ມາຍ່າງທາງໃໝ່. ແຕ່ກີ້ຫາລິດ ອັນຊ່ວງທີ່ວ່າມາຢູ່ດົນຫັ້ນ ຍ້ອນວ່າມາຊ່ອຍເຮັດທາງນີ້ແຫຼະ ທາງຄອນກຣີດຫັ້ນເດ້ ໝູ່ຖ່າຍລົງກຸ່ມ. ຕິບ ບໍ່ວ່າ ຂີ່ເຮືອຂ້າມປະ. ສະຕີບຍັງນອນຢູ່ ຂີ່ເຮືອຂ້າມເລີຍ. ໃຫ້ເພິ່ນນອນຊະ ຄັນຍັງບໍ່ຕື່ນນະ. ເຂົ້າໄປລະຊວນເພິ່ນເຂົ້າໄປນຳເດີ. ຄັນສະຕີບຕື່ນແລ້ວຈັ່ງຊິໂທຫາ. ຕ້ອງໄປແຫຼະ. ເບິ່ງຊົງສາວອາລິດ ຊົງໃໝ່ວ່າ ຢ້ານໝູ່ບໍ່ຮູ້ວ່າຊົງໃໝ່ບໍ່ນະ. ບໍ່ໃຊ່ເອົາບໍ່ໄດ້. ເກັບຂອງເນາະ. ຂອບໃຈເດີທີ່ມາສົ່ງເນາະ. ແດດອັນນີ້ເນາະ. ມື້ຄືນນີ້ຍ່າງໄປສົ່ງອ້າຍຍຸດ ລາວເມືອນອນຢູ່ເຮືອນອ້າຍບິກເນາະ ແລ້ວຕິດໜີ້ລາວເທົ່າໃດວະ ໄປກັບ ມື້ຄືນນີ້ 50. ມື້ຄືນນີ້ຕິດໜີ້ 50 ອັນນີ້ບໍ່ພໍນະ. ໃຊ້ໜີ້ເດີ ປະ ປະ ໃຊ້ໜີ້ເດີ ມື້ຄືນຕິດ 50 ນະ. ໄປຕິ ຕອນແລງໄປຕິ ໄປຕິ ເຂົ້າໄປຫຼິ້ນ ໄປເດີ ໄປເດີ ໄປຫາໄດ້ ມີໝູ່ມີຄູ່ນີ້. ຈະຂີ່ເຮືອຂ້າມບໍ່? ຂີ່ເຮືອຂ້າມຈັ່ງໃດແນວເຮົາຈ່າຍຄ່ານັ້ນ. ແມ່ນບໍ່? ແມ່ນ ມັນບໍ່ໄດ້ວ່າ ແຕ່ກໍຄັກເນາະ ຫາກໍປີແລກບໍ່ເຮັດຄົວເບື້ອງນີ້. ແມ່ນ ກໍໂອເຄເນາະ. ຄົວຂອງບ້ານ ບ້ານຕ່າງໆເດ້. ບ້ານນຳກັນກໍເຮັດ. ໂອ້ ຫວັງວ່າຊິບໍ່ລືມອີ່ຫຍັງ. ມັນໜັກເລີຍ. ມື້ໜ້າມາໃໝ່ເນາະ. ອາລິດແຮ່ງຢາກມາ. ຖ່າຍໃຫ້ຂ້ອຍຢູ່ເດີ. ຖ່າຍຫຍັງໃຫ້ເຈົ້າອີກແຫຼະ? ຖ່າຍແບບມື້ວານນີ້. ມື້ວານຖ່າຍແລ້ວ ມື້ນີ້ບໍ່ຖ່າຍກໍຢ່າ. ຂ້ອຍໃສ່ຊຸດໃໝ່ເດ້. ໄປຖ່າຍຢູ່ປາກເຊພຸ້ນ. ເຈົ້າແຕ່ງໂຕບໍ່ເໝາະກັບສະຖານທີ່. ສະຖານທີ່ນີ້ເຮົາຕ້ອງໃສ່ສິ້ນແຕ້ມ ແລ້ວກະສິ້ນຫັນເອິກຍ່າງ ມັນຈຶ່ງເຊັກຊີ. ສາຍປ່ານ. ຈັກປີແລ້ວຊິແຕ່ງ? ຫຶ? ຄົວນີ້ບໍ່ພໍເທົ່າໃດ ຄັນສົມມຸດນ້ຳຂຶ້ນນີ້ກໍໂລະໄປເລີຍເນາະ. ແມ່ນ ໄດ້ປະມານ 3-5 ເດືອນ. ອັນຖ້າສົມມຸດວ່າຍາມອັນນັ້ນເດ້ ເຈົ້າຊິໄປແນວໃດ? ແບບໃດ? ຂີ່ເຮືອຂ້າມ. ເຈົ້າບໍ່ຢ້ານບໍ່ສາຍປ່ານ? ວ່ານ້ຳຂຶ້ນມັນຢືນໄດ້. ນ້ຳຂຶ້ນກໍປິວເນາະ. ກໍຈັ່ງວ່າຄັນນ້ຳຂຶ້ນແລ້ວກໍເຊາະ ເຊາະໄປເລີຍ. ເຂົາເຮັດໃໝ່ທຸກປີບໍ່? ແມ່ນ. ມື້ໜ້າເດີ ປີໜ້າ ຄັນລາວເຮັດຄົວໃໝ່ແລ້ວ ຂ້ອຍຊິພາເຈົ້າມາ ມາບໍ່? ເຈົ້າຈຶ່ງຊິເຫັນ. ມາ ມາ. ໄປ. ເຮັດນຳກັນຈັກຄົນ? ສາຍປ່ານ ເຈົ້າຢ່າລືມສາວລິຕ້າເດີ. ເຈົ້າຊິບໍ່ລືມສາວລິຕ້າຕິ? ຮະ? ຂ້ອຍຊິບໍ່ລືມ. ໂດຍ ອວຍພອນໃຫ້ຂ້ອຍແດ່ຕິ. ອວຍພອນເປັນບໍ່? ອວຍພອນບໍ່ເປັນ. ຂໍໃຫ້ເຈົ້າຢູ່ດີມີແຮງ. ເວົ້າດູ. ຂໍໃຫ້ເຈົ້າຢູ່ດີມີແຮງ. ສູ້ໆເດີ ເປັນກຳລັງໃຈໃຫ້. ສູ້ໆເດີ ເປັນກຳລັງໃຈໃຫ້. ໂດຍ ແພງດີ ເວົ້າຕາມເນາະ. ເດ້ ລົດເຮົາກໍຈອດນີ້. ມາ ລົດ. ຢ້ານກ່ອງເສຍມື້ວານນີ້ ເອົາເຂົ້າໃນ. ເອົາກ່ອງທາງນັ້ນອອກ. ເອົາໄວ້ໃສ່ກ່ອງນີ້ ເອົາໄວ້ໃນ ຫຼືໄວ້ຂ້າງນອກ? ເອົາໄວ້ນອກສິ. ຢຸດ. ຈະຂຶ້ນໄປ ໄປ. ເອີ ມັນຊິບໍ່ຢູ່ວ່າຊັ້ນ. ຮະ? ມັນກໍໃສ່ຖົງແຊກ ມີສອງກ່ອງ. ຫອບໃສ່ຫຼັງກະບະເລີຍ. ພາກ່ອງນີ້ເຂົ້າໃນບໍ່ ຫຼືວ່າເອົາເຕັງເດີ. ເອົາກ່ອງມາ ເອົາລົງ. ໃສ່ເຄື່ອງ ໃສ່ກ່ອງ ເຄື່ອງສຳອາງຂ້າງໃນເອົາມາ ໃຫ້ທາງໃນມັນໂລ່ງທີ່ສຸດຫັ້ນນະ. ໂອເຄ. ສຳອາງມຶງເດ້. ກໍນີ້ເດ້ ໂອ້ຍນະ ຕົວນີ້ເອົາລົງ. ໂອເຄ. ໄປບໍ່ອີຕີບ? ໂອ້ຍ ໄປໄດ໋ ອາລິຕາສົ່ງຫາເດີ. ໄປ ຕ້ອງໄປຫັ້ນແຫຼະ ບອກຕີບແລ້ວ ເວົ້າຕັ້ງແຕ່ມື້ຄືນ. ໄປ ຊິໄປ ຊິໄປຢູ່ ແຕ່ມັນບໍ່ໄປກະຊິໄປກັນ. ຊິມາແວະເອົາໝົກ ດຽວຊິເຮັດໝົກໄວ້. ໂດຍ ເອົາໃສ່ກ່ອງເດີ. ດຽວຊິເອົາໃສ່. ບາຍບາຍອີ່ຫຼ້າ. ບາຍບາຍ. ຢ່າລືມສາວລິຕ້າເດີ. ເພິ່ນມາສົ່ງ ໄປເດ້ ໂຮງຮຽນ. ແຕ່ກີ້ຊິເປີດກະຈອດລົດໃນໂຮງຮຽນນີ້ບໍ່? ແຕ່ກີ້ເຂົາບໍ່ລັອກກະຈອດໄດ້. ເອີ. ສອງຄົນເຖື່ອນ. ໂອເຄ ໄປ ຂອບໃຈຫຼາຍໆເດີ. ຢ່າໄຫ້ເດີ ບໍ່ໄຫ້ ບໍ່ລົມນຳແລ້ວ ຢ້ານໄຫ້ອີກ. ຂອບໃຈເດີ ບ່າວສຸກເດີ. ເອີ ບໍ່ເປັນຫຍັງ. ເຈີກັນມື້ແລງຈ້າ. ເອີ ເອີ ເອີ. ເປັນໃດໂຊກຸນ ມ່ວນບໍ່? ມາຫຼິ້ນບ້ານຕ່າງຫຼ້າ ຄືຢູ່ບ້ານສວນຢູ່ບໍ່? ບ້ານສວນກັບຢູ່ນີ້ຕົວໃດມ່ວນ? ມ່ວນຄືກັນເນາະ ອົບອຸ່ນຄົນລະແບບ. ນີ້ມັນກະຊິຄັກແບບເນາະ ໄດ້ລ່ອງເຮືອເນາະ ລ່ອງເຮືອ ທຳມະຊາດກວ່າບ້ານເຮົາອີກ. ໂອ້ຍ ມີເຂົາມີຫຍັງ ແມ່ນ ເຫັນພູເຂົາອີກ ເຫັນພູເຫັນຜາ ຄັກໆ. ມີແຕ່ອາລິຕ້າບໍ່ຢາກໃຫ້ທຸກຄົນດຣາມາ ແລ້ວກໍບໍ່ຢາກໃຫ້ທຸກຄົນຮ້າຍອາລິຕ້າ ຫຼືວ່າຮ້າຍອ້າຍເຜິ້ງ ບໍ່ຢາກໃຫ້ໂຈມຕີນະ ໃຫ້ເຂົ້າໃຈເນາະ ຢາກໃຫ້ເຂົ້າໃຈ ມີແຕ່ເປັນກຳລັງໃຈ ແລ້ວກໍຕິດຕາມຊຸມເຮົາທັງສອງໄປເລື້ອຍໆ ວ່າຊີ້ຊະ. ສຳລັບໃຜທີ່ຜິດຫວັງ ຫຼືໃຈຫາຍ ຫຼືອີ່ຫຍັງ ກໍຢາກຂໍໂທດເນາະ ທີ່ແບບບໍ່ເປັນໄປຕາມທີ່ FC ຫວັງໄວ້ຫັ້ນນະ. ເຫຼືອໄວ້ແຕ່ຄວາມຊົງຈຳດີໆເດີ ກໍຍັງຮັກແພງກັນເກົ່າທັງເບິດ. ນັ້ນແຫຼະ ບໍ່ຢາກເວົ້າຫຼາຍເນາະທຸກຄົນ ເວົ້າໄປເບິດແລ້ວ. ຝາກທຸກຄົນກົດໄລ ກົດແຊ ກົດ Subscribe ເພື່ອເປັນກຳລັງໃຈໃຫ້ພວກເຮົາ ແລ້ວກໍຕິດຕາມພວກເຮົາ ຊັບພອດພວກເຮົາແບບນີ້ໄປເລື້ອຍໆເນາະ. ເຖິງວ່າເຮົາຊິບໍ່ໄດ້ເປັນຄົນຮັກກັນແລ້ວ ແລະບໍ່ແມ່ນແຟນກັນແລ້ວ ແຕ່ກໍບໍ່ໄດ້ໝາຍຄວາມວ່າເຮົາຊິບໍ່ຮັກກັນ ກໍເດີນໜ້າກັນຕໍ່. ບາຍບາຍ ໄປເກັບເຄື່ອງຕໍ່ຢູ່ປາກເຊ.